ບາຍດີຍາມແລງໆນະພີ່ນ້ອງນະ. ຕອນນີ້ມາຮອດບ້ານປະຈູນດອນໃຕ້ແລ້ວພີ່ນ້ອງເອີຍ. ນີ້ມາຮອດເຮືອນນ້ອງສາວແລ້ວ ມາບຸນບ້ານນະ ບຸນນະ ບຸນປະຈຳປີຂອງເຜົ່າ ຂອງຊົນເຜົ່ານະພີ່ນ້ອງ. ໂດນໆເທື່ອໜຶ່ງ ປີລະເທື່ອນະພີ່ນ້ອງ. ເລີຍມາ ນີ້ແມ່ນຜິງໄຟພີ່ນ້ອງ ເພາະວ່າຕາເວັນຕົກດິນແລ້ວ ອາກາດມັນເລີ່ມໜາວນະພີ່ນ້ອງນະ. ນັ່ງຜິງໄຟຢູ່ເຮືອນນ້ອງສາວພີ່ນ້ອງເດ້. ມາຊ່ອຍວຽກເພິ່ນພີ່ນ້ອງເອີຍ ເພາະວ່າໃນມື້ງານບຸນນີ້ຢາກໜັກແດ່ ເພາະວ່າເຮັດວຽກບໍ່ທັນນະພີ່ນ້ອງ ເພິ່ນກໍເລີຍບອກໃຫ້ມາຊ່ອຍວຽກນະ ກໍຄືມາລົກຂົນໄກ່ ຕົ້ມໄກ່ນີ້ແຫຼະ ແລ້ວກໍມາເຮັດຊີ້ນນະພີ່ນ້ອງ ເພາະວ່າເພິ່ນອັນນັ້ນ ແບ່ງພູດງົວນະ ເພິ່ນວ່າຊິຕົກພູດງົວກັບພີ່ນ້ອງຢູ່ໃນບ້ານນີ້ແຫຼະ ປະມານສີ່ຫ້າຄອບຄົວນີ້ແຫຼະ ເຂົາແບ່ງພູດພາກັນກິນນະພີ່ນ້ອງ. ເອົາ ຖ້າເບິ່ງມື້ອື່ນນະພີ່ນ້ອງ ຕ້ອງຕື່ນແຕ່ເຊົ້າມືດເພິ່ນວ່າ ເຮັດຊີ້ນງົວ ແລ້ວກະລົກຂົນໄກ່. ຕອນນີ້ໄກ່ບໍ່ທັນໄດ້ມາພີ່ນ້ອງເອີຍ ບໍ່ທັນໄດ້ເອົາມາ ຕ້ອງຊິແລງໆພຸ້ນແຫຼະ ນັ່ງຖ້າເບິ່ງກ່ອນ ມື້ອື່ນເຊົ້າເບິ່ງ ຊິເຮັດ ຊິຂົ້ວ ແລ້ວກະຊິເຮັດເມນູໃຫ້ເພິ່ນເລີຍນະ ເພື່ອຕ້ອນຮັບແຂກທີ່ມາກິນຢູ່ເຮືອນເພິ່ນນະພີ່ນ້ອງນະ. ເອົາ ໄປເບິ່ງມື້ອື່ນນະພີ່ນ້ອງ. ມາກິນຢູ່ເຮືອນດອງຂອງຫຼານເຂີຍນະພີ່ນ້ອງ ຫຼານເຂີຍເພິ່ນເອີ້ນມາກິນກັບໝູ່ເພິ່ນນະ. ອັນນີ້ກໍຈະມີໄກ່ຕົ້ມນະພີ່ນ້ອງ ເພິ່ນຕ້ອນຮັບ ແລ້ວກໍທຳອິດນີ້ແມ່ນເຫຼົ້າຂາວນີ້ແຫຼະ ຈອກໜຶ່ງເປັກກ່ອນ ເພື່ອທີ່ຈະມີຈອກຕໍ່ໄປນະພີ່ນ້ອງນະ. ຕອນນີ້ກໍໄກ່ຕົ້ມກໍສີກເປັນທີ່ຮຽບຮ້ອຍແລ້ວ ສຸກແລ້ວພີ່ນ້ອງ ພາກັນກິນແລ້ວນະ. ນີ້ຄືພາກເຂົ້າແລງນະພີ່ນ້ອງ. ຂອບໃຈພີ່ນ້ອງຫຼານເຂີຍເພິ່ນເດີ ທີ່ຕ້ອນຮັບມາຢ່າງດີເນາະ ຕ້ອນຮັບມາຢ່າງອົບອຸ່ນ ກິນເທົ່າທີ່ມີເດີພີ່ນ້ອງ. ຜົນງານປີໜຶ່ງທີ່ເພິ່ນຍາດມາໄດ້ກໍໄດ້ແຕ່ສ່ຳນີ້ແຫຼະພີ່ນ້ອງ ມີເຂົ້າຕົ້ມ ມີໄກ່ສີກຕ່າງໆ. ມື້ອື່ນພໍ້ກັນ. ຕອນນີ້ກໍ 1 ໂມງ ເກືອບ 2 ໂມງແລ້ວພີ່ນ້ອງ. ທາງເຂີຍເພິ່ນໄດ້ປຸກນະພີ່ນ້ອງນະ ປຸກໃຫ້ໄປຂົ້ວຊີ້ນງົວນະພີ່ນ້ອງ ແລ້ວກໍໄປລົກຂົນໄກ່ແດ່ນະພີ່ນ້ອງ. ແຕ່ວ່າຂົນໄກ່ຫັ້ນແມ່ນໃຫ້ທາງນ້ອງສາວເພິ່ນນະ ເປັນຜູ້ລົກ ນ້ອງສາວກັບອ້າວ ນ້ອງສາວສອງຄົນ ແລ້ວກໍອ້າວນະພີ່ນ້ອງ ລົກຂົນໄກ່. ສ່ວນບ່າວແນມຈະໄປຂົ້ວຊີ້ນງົວກັບອ້າຍເພິ່ນນະ ແລ້ວກໍກັບເຂີຍຫັ້ນແຫຼະ ຢູ່ຫັ້ນແຫຼະ ຫຼາຍໆຄົນນະພີ່ນ້ອງ. ຕອນນີ້ພວກເພິ່ນວ່າພວກເພິ່ນລົ້ມແລ້ວ ຈັກໜ້ອຍບ່າວແນມຊິຕາມໄປນະພີ່ນ້ອງ. ຫາກໍຕື່ນພີ່ນ້ອງ ໂອ້ ເພິ່ນປຸກມາແຕ່ 2 ໂມງ ຢາກນອນແຮງ ເພາະວ່າວານນີ້ກໍກິນໜ້ອຍໜຶ່ງພີ່ນ້ອງເອີຍ ສັງສັນກັບຫຼານໆເພິ່ນ ຊວນກັນກິນຢູ່ທີ່ເຮືອນດອງເພິ່ນນະ. ນີ້ແມ່ນໄກ່ນະພີ່ນ້ອງ ໄກ່ທີ່ເຮົາຈະລົກຂົນ ເພິ່ນທຳການຂ້າເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ເອົາ ເພິ່ນຂ້າ ປາດເອົາເລືອດເປັນທີ່ຮຽບຮ້ອຍແລ້ວ ຕຽມທີ່ຈະລົກແລ້ວ. ຄ້າງໝໍ້ໄວ້ເພື່ອທີ່ຈະລວກໄກ່ນະພີ່ນ້ອງນະ. ຖ້າແຕ່ນ້ຳຮ້ອນນ້ຳເດືອດເທົ່ານັ້ນແຫຼະ ຊິຈຸ່ມໄກ່ລົງໄປເລີຍ. ໃກ້ຊິແຈ້ງແລ້ວພີ່ນ້ອງ ຕອນນີ້ກໍ 4 ໂມງ 3 ໂມງ 50 ນາທີ 4 ໂມງຍັງ 2 ໂມງ ໄດ້ 2 ຊົ່ວໂມງ. ໃກ້ຊິແລ້ວແລ້ວ. ກຳລັງເລັ່ງເກຣງຢູ່ ເລັ່ງເລີຍນະເດີ ກໍລວກ ລວກ ເນາະ ອາມອັນນະ ສອງ ຄຸ ຕະມັນອັນ ອັນບໍ່ ດອກລະປອດອາຈະເລີຍ ຕະໄງປະເດ ເດ ທັງປະກະຕິ ເນາະ ຕະງານ ຕະງານ ຕະມາ ມາຕະງານ ເນາະ ເດ ຄືລະຍະລະ ຊາດຳເລີຍຊາ ເອົາຕູ້ກິນຈະປະກະຕິໄປຢາຍ ນັ້ນແຫຼະ ຕະງານເກັບເນາະມີ ເດມາ ເຣງໂອ ອັນນີ້ ໂຍ ສາລາກະເດ ມາປະກະຕິ ເດ ຮະ ເນາະ ທະຫານ ຕະໝໍຕະ ໂອເຄ ເພິ່ນເດີ ເພິ່ນເນາະ ແຕະກະເຕເລີກະມາເຈີ ເລີ່ມກະມາຕະເມືອງ ຕຳສັກສີມາຊ່ວຍເລີຍເນາະ ເອົ້າ ລະໃຫຍ່ຕະປະຕິ ນຳມາຫານະ ໂອ້ຍ ໂຕ່ງວາຍ ແມ່ນເນາະ ໂອ້ຍ ຕຸບ ຕຸບວາຍ ຕຸບວາຍ ຕຸບວາຍ. ຈະໂດດຢູ່ເດີ ຈະໂດດ ແຕ້ມຕຸໜຶ່ງອະ ຈະມານຳ ຈະ ຫຍັງ ຮະ ໜຶ່ງຈະນຳແຕ່ ນຳ ນຳ ເອີ ກະຢາກ ກະຢາກ ເອີ ເວລາຈູ ຈຸດອນລະ ດອນລະເກັ່ງຂະໜາດໃດ ຕົວນີ້ ຢູ່ຕົວນີ້ ຕົວນີ້ ຢູ່ຕົວ ຢູ່ຕົວ ບິດດະບິດລໍເລີຍ ເອີ ບໍ່ໄດ້ສະດອມ ອະຮ່ອຍຍະເລີຍລະ ຍະຕະມາເທື່ອຕິງເປັດລະ ຍະລະຈ້າເລີຍບາກນະ ຈັດໄອ້ປລາ ຍັງມີປລາ ອັນນີ້ຄືໄກ່ນະ ໄກ່ທີ່ນ້ອງໆເພິ່ນເຮັດແລ້ວນະ ເອົາໃສ່ເອົາຫຍັງອອກເປັນທີ່ຮຽບຮ້ອຍນະ ລ້າງເປັນທີ່ຮຽບຮ້ອຍ ມີແຕ່ກຽມທີ່ຈະຕົ້ມແລ້ວນະ ກຽມທີ່ຈະຕົ້ມ ໃສ່ໝໍ້ແລ້ວນະ ຕອນນີ້ກຳລັງຄ້າງໝໍ້ຢູ່ລຸ່ມນະ ຕົ້ມໃຫ້ມັນສຸກແລ້ວກໍ ອັນນີ້ສຸດແຕ່ນ້ອງສາວເພິ່ນບໍລິຫານນະ ວ່າເພິ່ນຊິໃຫ້ໃຜແດ່ມາກິນໃນງານ ຕາມເບິ່ງຄືຊິແມ່ນ ເຂີຍເພິ່ນຫຼາຍ ສາມສີ່ຄົນນະ ເຂີຍເພິ່ນ ເພາະວ່າເອື້ອຍຂອງເຂີຍຫັ້ນ ເອື້ອຍຂອງຜົວຂອງນ້ອງສາວຫັ້ນຫຼາຍຄົນເຕີບພີ່ນ້ອງ. ຕອນນີ້ເພິ່ນກຳລັງຄ້າງໝໍ້ຢູ່ນະ ກຽມທີ່ຈະເອົາໄກ່ໂຕນີ້ໄປຕົ້ມ ຕົ້ມສຸກແລ້ວກະສຸດແລ້ວແຕ່ເພິ່ນເຮັດລະພີ່ນ້ອງ. ພວກເຮົາຊ່ວຍໄດ້ສ່ຳນີ້ລະພີ່ນ້ອງເອີຍ ຊ່ວຍເຮັດໄກ່ ໄດ້ປະມານນີ້ລະພີ່ນ້ອງເອີຍ ຊີ້ນງົວ ໂຕນີ້ເອົາສ່ວນກະດູກມັນ ກັບເຄື່ອງໃນ. ໄດ້ຫຼາຍເຕີບຢູ່. ມາ ປາເລີຍ ໂອ້ ແມ່ປາ ແມ່ປາ ແມວເຕືອແລ້ວ ຫາຍໄປ. ອັນນັ້ນອະລ່ອຍແລ້ວ. ຕອນນີ້ຈະທຳແຈ່ວນະພີ່ນ້ອງ ແຈ່ວທີ່ຈະໃສ່ຈຸ. ດ້ວຍນ້ຳພຽ. ໃສ່ເກືອ ແປ້ງນົວ ໃສ່ພິກຜົງ ແລ້ວກໍແລ້ວນະພີ່ນ້ອງນະ ມັນບໍ່ຍາກດອກ. ແລ້ວນີ້ ກຽມທີ່ຈະຊອຍຊີ້ນຈຸໂຕະ ຊີ້ນ. ແຊບ ແຊບ ໃສ່ອ່ອນບິດເທື່ອດອກ ມັນໃສ່ແກ່ ຍ່ອຍເປັນໂຕ ອັນນີ້ນ້ຳດອກ ບ້ານໄກ່ລົບ ງູອີງູ ງູອີງູ ງາຍບູບູ ມັນລືລືລອຍ ຢູ່ນີ້ເປັນໄປໄດ້ ອັນນີ້ກະຢູ່ໃກ້ບິດ ໄດ້ ເຣບູໂອ ໂອ້ຍ ໜາວ ດຽວເກີດໝູ່ເຕັມ ນະ ເບິ່ງກະງອຍກະລົງຕາ ຫວານ. ຍົນຈຸໝໍ້ ໝໍ້ນາຈາ ມາຮອດຂັ້ນຕອນຂອງການປຸງລາບແລ້ວ. ຕອນນີ້ແນມຊິປຸງເອງນະພີ່ນ້ອງ ຊິໂຊຝີມືເບິ່ງ. ຂັ້ນຕອນແລກຄືເຮົາຕ້ອງທຳການໝັກເພຍກ່ອນນະ ໝັກເພຍ ໝັກເພຍ ຫຼືວ່າໃສ່ເພຍ. ຄົນ. ນີ້ຄືລາບງົວ ເຕັມຊາມ. ເຮັດອື່ນໃສ່ເນາະ ຂະໜາດສີ່ຄົນມື້ໜຶ່ງ 8 ໂລນີ້ເດ້. ຂະໜາດເຊັດເຫັນແຕ່ແກງແຫ້ງ ແກງແຫ້ງ ໂອ້ຍ ຄັກ ແກງເນາະ ຕະຍິງຢູ່ ຜູ້ຖືແອນຕະຍິງໃຫຍ່ ຂະໜາດໃຫ້ກ່ອນເນາະ ນັ່ງ ຕອນໃຫ້ເລືອກໄດ້ເສັດເນາະ ຕອນເສັດລະປ້ອນໃຫ້ເລືອກ ມັນອັນຕະຍິງຫຍັງ ອີ່ດຽວ ດຽວ. ເຂົ້າຄົວ ເຈົ້າ ເຂົ້າຄົວ ລົດມາແຕ່ໂມຍແລ້ວ ມາຕົວນະ. ແມ່ ຈອກອັນປືດນີ້ມັນໄປແຍ່ນະ ບໍ່ໄດ້. ຄຸນເອົາຕົວນັກໂຊໂປ່ງ ບໍ່ໄດ້ໃຫ້ຫຍັງນະ ກໍໂຕແຕ່.